ນີ້ເນາະ ພົບກັນອີກແລ້ວກັບ FC ມິສເຕີລາໂດເນາະ. ສີແດງ ຫຼື ສີດຳ? ມື້ນີ້ຂ້ອຍຊິມາຂົ້ວໝີ່ກິນເນາະ. ທຳອິດຕັ້ງນ້ຳລວກໝີ່ກ່ອນເນາະ ໃຫ້ນ້ຳມັນຟົດກ່ອນ ຈຶ່ງເອົາໝີ່ລົງເນາະ. ນີ້ເນາະ ນ້ຳມັນກໍເລີ່ມຟົດເນາະ ຖ້ານ້ຳມັນຟົດໜ້ອຍໜຶ່ງກ່ອນເນາະ ຈຶ່ງເອົາໝີ່ລົງເນາະ. ການໃຊ້ນ້ຳ ໃຊ້ນ້ຳກິນເນາະ ເພາະເຮົາຍັງເອົາໄວ້ສູດເນາະ. ຖ້າຜູ້ໃດບໍ່ສູດກໍສາມາດໃຊ້ນ້ຳກອກໄດ້. ນີ້ເນາະ ນ້ຳຟົດ ຂັ້ນຕອນຕໍ່ໄປເອົາໝີ່ລົງເນາະ ໝີ່ຫຍັງກໍໄດ້ເນາະ. ຂົ້ວຈັກຫໍ່ກໍແລ້ວແຕ່ເນາະ ແລ້ວແຕ່ຄົນຊິມັກ. ຂົ້ວໝີ່ ແມ່ນບໍ່ລູກ? ນີ້ກໍຄືນ້ອງຂອງຂ້ອຍເອງເນາະ. ລວກໃຫ້ເສັ້ນເປື່ອຍເນາະ ລວກດົນໜ້ອຍໜຶ່ງເນາະ ລວກໃຫ້ເສັ້ນມັນເປື່ອຍເນາະ. ແກະແຈ່ວທາ ປະໃຫ້ແຈ່ວເສັ້ນມັນເປື່ອຍເນາະ. ໄປໂດອັນນີ້ ນີ້ນະ ລວກປະມານ 7-8 ນາທີເນາະ. ໃນການຖ່າຍຂ້ອຍໃຊ້ການຕັດຕໍ່ເນາະ ມັນເລີຍບໍ່ດົນເນາະ. ແຕ່ການລວກຕົວຈິງ ລວກປະມານ 5-6 ນາທີ ຫຼືວ່າ 8 ນາທີ ແລ້ວແຕ່ຜູ້ມັກວ່າຈະມັກເສັ້ນອ່ອນ ຫຼືວ່າເສັ້ນແຂງ. ຂ້ອຍຊິເອົາລົງຢູທູບເດ້. ນີ້ເນາະ ເສັ້ນກໍເລີ່ມຈະໄດ້ເນາະ. ເບິ່ງຊິເຮັດ ໃຫ້ເຊຟກະທະເຫຼັກເຮັດເນາະ ບໍ່ຕ້ອງຄົນແຮງຫຼາຍເດີ້ນ້ອງ. ອອກເກັ່ງບໍ່? ເສັ້ນມັນເລີ່ມອ່ອນກໍມອດເຕົາເນາະ. ນີ້ເນາະ ກຽມນີ້ເນາະ ກະເຕາະຕອງ ແລ້ວກະຖ້ວຍອັນໜຶ່ງເນາະ ວາງລົງໃນນີ້ເນາະ. ຂັ້ນຕອນຕໍ່ໄປ ເອົາໝີ່ນີ້ໄປຖອກໃສ່ເນາະ. ນີ້ເນາະ ມາຖອກລົງນີ້ເນາະ. ໂອ້ ນີ້ເຮັດແຊບເດ້. ນີ້ເນາະ ຕັກໝີ່ອອກມາໃສ່ຈານໄວ້ກ່ອນເນາະ. ບັດນີ້ມາຄ້າງໝໍ້ເນາະ ເອົານ້ຳມັນໃສ່ເນາະ. ບໍ່ອັດກໍໄດ້ຕອນໃສ່. ຈຶ່ງຄື ອ້າຍ ໄປໂດ ເຮັດຫຍັງ? ໃສ່ເລີຍບໍ່? ປະໃຫ້ນ້ຳມັນຮ້ອນໜ້ອຍໜຶ່ງເນາະ. ເອົາກະທຽມໃສ່ເນາະ ປະມານສອງສາມຫົວ. ສອງສາມກີບພໍແລ້ວ ສອງສາມ ສອງສາມກີບເນາະ. ເຈົ້າຟ້າວໃສ່ນ້ອງ. ນີ້ເນາະ ກະທຽມໃສ່ເນາະ ແລ້ວກະຄົນໃຫ້ກະທຽມແຫ້ມໜ້ອຍໜຶ່ງເນາະ. ໂອ້ ນ້ຳມັນຟົງເນາະ ນ້ຳມັນຟົງຢ່າງຮຸນແຮງ. ຂົ້ວໃຫ້ກະທຽມແຫ້ມໜ້ອຍໜຶ່ງເນາະ. ບັດນີ້ ຂັ້ນຕອນຕໍ່ໄປ ຂັ້ນຕອນຕໍ່ໄປເນາະ ປິດເຕົາໄວ້ກ່ອນເນາະ ເອົາໝີ່ລົງເນາະ ເອົາໝີ່ນີ້ລົງເນາະ ທີ່ເຮົາເອົາໄວ້ ເອົາໃຫ້ເຢັນທີ່ ໂດຍຄວາມແມ່ນບໍ່? ເນາະ ລົງນີ້ເນາະ ຄົນ ເອົາແຈ່ວໃສ່ເນາະ ເອົາໃສ່ໃນປະລິມານທີ່ພໍດີເນາະ ປະມານສາມສ່ວນສີ່ເນາະ ຈົ່ງໄວ້ໜ້ອຍໜຶ່ງ ໄວ້ໃສ່ນ້ຳຊຸບ ຈົ່ງໄວ້ໃສ່ນ້ຳຊຸບເນາະ ມາ. ເອົາ ໃສ່ແລ້ວແຕ່ຄົນມັກເນາະ ມັກເຜັດກໍໃສ່ຫຼາຍ. ເອົາໃສ່ຕົວນີ້. ຕົວນັ້ນບໍ່ໃສ່ກໍໄດ້. ໃສ່ ນັ້ນແຫຼະ ໃສ່ ແຮງອະລ່ອຍ. ແຕ່ແມ່ນຕົວຫັ້ນເອົາໄປໃສ່ຕົວຫັ້ນໄປ. ນີ້ເນາະ ເອົານ້ຳມັນຂອງໝີ່ລົງໃສ່ນຳເນາະ. ສ່ວນແຈ່ວທີ່ເຫຼືອນັ້ນມາຖອກໃສ່ນ້ຳຊຸບເນາະ. ໄປໃສ່ຕົວໃດ? ໃສ່ເບິ່ງ ເບິ່ງໃສ່ຕົວໃດ? ໃສ່ໝໍ້ ນ້ຳຊຸບທີ່ເຮົາກຽມໄວ້ເນາະ. ໃສ່ຫຼາຍໆໜຶ່ງກໍໄດ້ເນາະ. ຄົນໜ້ອຍໜຶ່ງເນາະ. ຄົນນ້ຳຊຸບກ່ອນ. ຂັ້ນຕອນຕໍ່ໄປເນາະ ເມື່ອໃສ່ແຈ່ວອີ່ຫຍັງໝົດແລ້ວກໍເປີດເຕົາເນາະ. ໃສ່ໄຟພໍໃຊ້ໄດ້ເນາະ. ແລ້ວຄົນໃຫ້ເຂົ້າກັນ. ຜັກພ້ອມ. ໂອ້ ແມ່ຈີນໜ້າກິນມາກ. ແຈ່ວໜຶ່ງເດ້ ແຈ່ວໜຶ່ງໃສ່ໝູ. ພໍແລ້ວຈຸ້ຍ ພໍແລ້ວ. ແຈ່ວນະພໍແລ້ວ ໃສ່ຫຼາຍໆ. ເອົາອີກຕົວໜຶ່ງເດ້. ຄົນເນາະ ໃຫ້ແຈ່ວມັນທົ່ວເຖິງ. ເອົາແຈ່ວໃສ່ກະເຕາະນີ້ ເອົາໃສ່ແລ້ວ. ບໍ່ຕ້ອງລິນແມ່. ປະມານມັນຮ້ອນໜ້ອຍໜຶ່ງເນາະ ມອດເຕົາໄດ້. ອອກມານີ້ຊິ. ແລ້ວກະຊິມເບິ່ງລົດຊາດຂອງມັນເນາະ. ເວົ້າພາສາວຽງຈັນແມ່. ເມື່ອລົດຊາດພໍດີກໍຕັກໃສ່ຈານໄດ້ເນາະ. ຖ້າຈາງກໍປຸງຕື່ມເນາະ. ໂອ້ຍ ເອັດເປື້ອນແລ້ວແມ່ເອີຍ. ຕັກໃສ່ຈານໄດ້ເນາະ. ນີ້ເນາະ ຕັກໃສ່ຈານເນາະ. ສະແພງລ້າງເອົາເດີ. ອັນນີ້ນະ ທັງນ້ຳຕານ ທັງໝາກເຜັດໝົດ. ນີ້ກໍເປັນສູດຫວຽດເນາະ. ຂ້ອຍໄດ້ມາຈາກຫວຽດເນາະ. ໄປຢູ່ຫວຽດມາ 3 ເດືອນ. ກໍເລີຍພາ ຕັ້ງລົງນີ້ລະກິນ. ເນາະ ຈັບໃສ່ພາເຂົ້າ ຫຼືວ່າໂຕະອາຫານຂອງທ່ານຢູ່ເຮືອນຮັບປະທານໄດ້. ສຳລັບຄລິບວັນນີ້ກໍໝົດພຽງເທົ່ານີ້ເນາະ. ຂໍກິນຄວາມໝີ່ໜ້ອຍໜຶ່ງເນາະ. ຢ່າລືມກົດຕິດຕາມ ແລະ ກົດໄລໃຫ້ຂ້ອຍເນາະ. ມື້ໜ້າຂ້ອຍຊິເຮັດຄລິບວິດີໂອລົງອີກ. ແມ່ນແລ້ວ.